ໜ້າທີ່ສູງສຸດຂອງທຸກຄົນ. ເຮົາມາຮຽນຮູ້ສັ່ງ, ຮູ້ຢຸດ, ຮູ້ເຄື່ອນ, ຮູ້ລົມຫາຍໃຈເຂົ້າ, ຮູ້ລົມຫາຍໃຈອອກ, ຮູ້ຕາມລົມຫາຍໃຈເຂົ້າ, ຮູ້ຕາມລົມຫາຍໃຈອອກ. ມັນເທົ່ານີ້ວຽກຂອງເຮົາ, ໜ້າທີ່ຂອງເຮົາ, ໜ້າທີ່ສູງສຸດຂອງທຸກຄົນ, ໜ້າທີ່ໃນທາງສູງສຸດ, ທາງພາໃຫ້ເຮົາຫຼຸດເຮົາພົ້ນ. ເຮົາຊິຮູ້ຕົວໜັງສືພະໄຕປິດົກຫຼືບໍ່ຮູ້, ຂໍເຮົາປະຕິບັດໃຫ້ມັນຖືກຕາມນີ້, ເຮົາກໍມີຄວາມພ້ອມຂຶ້ນ, ເຮົາກໍເປັນຜູ້ຮູ້ຂຶ້ນ, ຍານເຮົາກໍເປັນຜູ້ແຈ້ງຂຶ້ນ, ກໍສະຫວ່າງຂຶ້ນ, ກໍເຂົ້າເຖິງກັນ, ກໍຊ່ວຍກັນໄດ້, ກໍເຂົ້າເຖິງພາກທຳມະຊາດຮູ້ໄດ້. ບ່ອນມັນຈົບ, ມັນຈົບຢູ່ບ່ອນວ່າເຮົານີ້ຝຶກເຮົາເພື່ອໃຫ້ເຂົ້າມາຫາເຮົາເອງ, ຝຶກເຮົາເພື່ອໃຫ້ເຂົ້າຫາເຮົາ, ຝຶກໃຫ້ເຂົ້າໄດ້ນຳກັນ, ໃຫ້ເຂົ້າເຖິງກັນ. ຕອນຍັງຢູ່, ຕອນຍັງມີລົມຫາຍໃຈ.